ກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນອົງຄະນະພັກເມືອງສີສັດຕະນາກ ໄດ້ໄຂຂຶ້ນຢ່າງເປັນທາງການ, ເຊິ່ງໃນໄລຍະ 5 ປີຜ່ານມາ, ລວມຍອດຜະລິດຕະພັນພາຍໃນ ຫຼື GDP ແມ່ນເພີ່ມຂຶ້ນສະເລ່ຍ 6.78 ສ່ວນຮ້ອຍຕໍ່ປີ, ສະເລ່ຍຕໍ່ຫົວຄົນ 37 ລ້ານກວ່າກີບ. ໃນນີ້ຂະແໜງບໍລິການຂະຫຍາຍຕົວສູງກວ່າໝູ່, ກວມເອົາ 58 ສ່ວນຮ້ອຍຂອງ GDP. ກອງປະຊຸມດັ່ງກ່າວໄດ້ໄຂຂຶ້ນໃນວັນທີ 5 ມິຖຸນາ 2025 ຢູ່ທີ່ສະໂມສອນເມືອງສີສັດຕະນາກ ໂດຍການເປັນກຽດເຂົ້າຮ່ວມຂອງທ່ານສະຫາຍ ສົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີຮອງເຈົ້າຄອງ, ຜູ້ແທນກອງປະຊຸມ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ສະຫາຍ ເດດສົງຄາມ ທຳມະວົງ ເລຂາຄະນະພັກເຈົ້າເມືອງສີສັດຕະນາກ ໄດ້ຜ່ານບົດລາຍງານການເມືອງຕໍ່ກອງປະຊຸມ, ເຊິ່ງໄດ້ລາຍງານໃຫ້ຮູ້ເຖິງການຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາ. ໃນນັ້ນ, ການພັດທະນາດ້ານເສດຖະກິດ, ລວມຍອດຜະລິດຕະພັນພາຍໃນຂອງເມືອງ ຫຼື GDP ເພີ່ມຂຶ້ນສະເລ່ຍ 6.78 ສ່ວນຮ້ອຍຕໍ່ປີ, ມູນຄ່າ 2,522 ຕື້ກວ່າກີບ. ສະເລ່ຍຕໍ່ຫົວຄົນ 37 ລ້ານກວ່າກີບ, ໃນນີ້ຂະແໜງກະສິກຳຂະຫຍາຍຕົວ 6.47 ສ່ວນຮ້ອຍ, ກວມເອົາ 2.24 ສ່ວນຮ້ອຍ, ຂະແໜງອຸດສາຫະກຳຂະຫຍາຍຕົວ 4.74 ສ່ວນຮ້ອຍ, ກວມເອົາ 39.20 ສ່ວນຮ້ອຍຂອງ GDP, ຂະແໜງບໍລິການຂະຫຍາຍຕົວ 14.65 ສ່ວນຮ້ອຍ, ກວມເອົາ 58.56 ສ່ວນຮ້ອຍຂອງ GDP. ນອກນັ້ນໄດ້ເອົາໃຈໃສ່ຈັດຕັ້ງເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງພັກ, ມະຕິກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 7, ແຜນພັດທະນາເສດຖະກິດສັງຄົມ, ໄດ້ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະກັດກັ້ນ ແລະ ແກ້ໄຂບັນດາປັດໄຈທີ່ເປັນໜໍ່ແໜງກໍ່ຄວາມບໍ່ສະຫງົບ, ຂຶ້ນບັນຊີເປົ້າໝາຍປາກົດການຫຍໍ້ທໍ້ປະເພດຕ່າງໆ, ໄລຍະ 5 ປີ ມີຄະດີທັງໝົດ 950 ເລື່ອງ, ແກ້ໄຂໄດ້ 770 ເລື່ອງ, ທຽບໃສ່ 5 ປີຜ່ານມາຫຼຸດລົງ 391 ເລື່ອງ, ໄດ້ນຳພາພັດທະນາເສດຖະກິດ, ສົ່ງເສີມທຸກຫົວໜ່ວຍທຸລະກິດທີ່ລົງທຶນເຂົ້າໃນການຜະລິດສິນຄ້າ, ຕິດພັນກັບອຸດສາຫະກຳປຸງແຕ່ງ ເພື່ອເພີ່ມມູນຄ່າສິນຄ້າ, ພື້ນຖານໂຄງລ່າງໄດ້ມີການພັດທະນາຢ່າງຕໍ່ເນື່ອງ ແລະ ເປັນລະບົບ, ມີການສ້ອມແປງ ແລະ ກໍ່ສ້າງເສັ້ນທາງໃໝ່ທັງໝົດ 68 ເສັ້ນທາງ, ໃນນັ້ນທາງເບຕົງເສີມເຫຼັກ 52 ເສັ້ນທາງ, ທາງປູຢາງ 16 ເສັ້ນ, ທຶນຂອງປະຊາຊົນສ້າງເອງ 12 ເສັ້ນທາງ. ວຽກນຳພາການກໍ່ສ້າງພັກພະນັກງານ ໄດ້ຖືເອົາວຽກງານການເມືອງແນວຄິດເປັນກົກ, ສອດຫ້ອຍກັບທຸກຂົງເຂດວຽກງານ, ຍຶດໝັ້ນທັດສະນະຫຼັກໝັ້ນຂອງພັກ, ຍົກສູງຄວາມຮູ້ຄວາມສາມາດນຳພາຂອງພັກ. ປັດຈຸບັນມີ 85 ໜ່ວຍພັກ, ໄດ້ປະເມີນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນແຕ່ລະປີ, ໂດຍສະເລ່ຍບໍ່ຫຼຸດ 85 ສ່ວນຮ້ອຍຂຶ້ນໄປ, ໄດ້ຕາມຄາດໝາຍ. ສຳລັບຄາດໝາຍສູ້ຊົນແຕ່ປີ 2025 ຫາ 2029 ຈະສູ້ຊົນສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ໄດ້ສູງກວ່າ 95 ສ່ວນຮ້ອຍ, ສ້າງສະມາຊິກພັກແຂງໃຫ້ກວມ 85 ສ່ວນຮ້ອຍຂຶ້ນໄປ, ຂະຫຍາຍສະມາຊິກພັກໃຫ້ໄດ້ 450 ສະຫາຍ, ກະກຽມປັບປຸງ ແລະ ໂຮມບາງກົງຈັກການຈັດຕັ້ງ ຕາມມະຕິຂອງຄະນະບໍລິຫານງານສູນກາງພັກ ເລກທີ 03/ຄບສພ ລົງວັນທີ 12 ມີນາ 2025 ກະກຽມສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການສ້າງຕັ້ງກົງຈັກລັດຂັ້ນຕາແສງໃຫ້ໄດ້ຫ້າຕາແສງ ຕາມຊື່ກຸ່ມບ້ານ, ສ້າງເມືອງເປັນເມືອງພັດທະນາ ແລະ ມີມາດຖານຂອງເມືອງທີ່ທັນສະໄໝແຕ່ຫົວທີ, ຮັບປະກັນເຮັດໃຫ້ເມືອງສີສັດຕະນາກ ໃຫ້ມີຄວາມສະຫງົບປອດໄພ. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງການປະກອບຄຳເຫັນໃນຫົວຂໍ້ຕ່າງໆ. ພ້ອມດຽວກັນນີ້, ຜູ້ແທນກອງປະຊຸມຍັງໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາຄະນະບໍລິຫານງານພັກເມືອງສີສັດຕະນາກຊຸດໃໝ່ຕື່ມອີກ.